ສະບາຍດີທຸກທ່ານທີ່ເຂົ້າມາເບິ່ງເນາະ, ອາດຈະເບິ່ງໄລຟ໌ນີ້ຍ້ອນຫຼັງ ຫຼືອາດຈະເບິ່ງທາງຢູທູບເນາະ. ສຳລັບວິດີໂອນີ້ເນາະ ກໍຈະມາແນະນຳວິທີການເຂົ້າໃຊ້ລະບົບຂອງບໍລິສັດ Excellent for Life Group ນັ້ນເອງເນາະ. ຂັ້ນຕອນທຳອິດກໍໃຫ້ເຮົາກົດເຂົ້າໄປຕາມລິງເວັບຂອງບໍລິສັດເນາະ ຕາມນີ້ເລີຍເນາະ. ກໍໃຫ້ປ້ອນລະຫັດສະມາຊິກຂອງທຸກຄົນເນາະ ຕາມດ້ວຍລະຫັດຜ່ານເຂົ້າສູ່ລະບົບເລີຍ ປຶບ ມັນກໍຈະເດ້ງອອກມາໜ້ານີ້ເນາະ, ຈະເປັນໜ້າຕ່າງແອັບຂອງບໍລິສັດນັ້ນເອງເນາະ. ຈະເປັນໜ້າຫຼັກເອີ້ນວ່າ Information ເນາະ, ຂໍ້ມູນພື້ນຖານຂອງສະມາຊິກເນາະ, ກໍສາມາດເລື່ອນເບິ່ງໄດ້ເນາະ, ຂໍ້ມູນສ່ວນໂຕເນາະ, ຊື່ ລະຫັດ ກໍວ່າກັນໄປເນາະ, ແລ້ວກໍເລື່ອນລົງໄປເລີຍເນາະ. ຈາກນັ້ນກໍຈະເຫັນຍອດທັງໝົດໃນລະບົບເນາະ, ອັນນີ້ຈະເປັນຂໍ້ມູນພື້ນຖານເນາະ, e-wallet ໂບນັດນີ້ ການແນະນຳຍອດຂາຍຫຍັງຕ່າງໆເນາະ, ຊື່ເຮົາ ວັນທີ່ເຮົາສະໝັກເນາະ, ຜູ້ແນະນຳ ຍອດສ່ວນຕົວ ເບິ່ງໄປໄດ້ເນາະ. ສະນັ້ນເນາະ ມາຮອດນີ້ກໍຈະບໍ່ຂໍເວົ້າຄວາມຍາວເນາະ, ກ່າວຄວາມສັ້ນ, ຫຼາຍໆທ່ານອາດຈະລໍຟັງເມນູທີ່ກ່ຽວຂ້ອງກັບການໃຊ້ງານໃນລະບົບເນາະ. ສະນັ້ນແລ້ວເນາະ ໃຫ້ທຸກທ່ານເນາະ ສັງເກດເຫັນເມນູຢູ່ທາງຂວາມືເທິງສຸດເນາະ, ຈະມີສອງເມນູແມ່ນບໍ່? ຂີດສາມເສັ້ນ ແລ້ວກະຂີດສາມເສັ້ນອີກ ແລ້ວກະຈ້ຳສາມເມັດເນາະ, ລວງຕັ້ງ. ຈະມາອະທິບາຍເມນູໂຕໜຶ່ງກ່ອນເນາະ, ເມນູໂຕທີ່ຂີດສາມເສັ້ນໂຕທຳອິດເນາະ, ກົດເຂົ້າໄປເລີຍປຶບເນາະ ກໍຈະເດ້ງອອກມານີ້ເນາະ ປະມານນີ້. ຈະມີເມນູລະບົບພື້ນຖານ ກໍອະທິບາຍຜ່ານໄປມື້ກີ້ເນາະ, ແລ້ວກະເມນູສະໝັກສະມາຊິກ ກໍໄດ້ເຮັດວິດີໂອໂຕໜຶ່ງໄວ້ເນາະ, ຢາກເບິ່ງກໍສາມາດກົດເບິ່ງຢູ່ທີ່ໂຕໄອຢູ່ເທິງຂອງວິດີໂອນີ້ເລີຍເນາະ. ແລ້ວກະເມນູຕໍ່ມາຈະເປັນເມນູຜັງອົງກອນໄບນາຣີເນາະ, ອັນນີ້ຈະເປັນຜັງແບບໄບນາຣີເນາະ, ດຽວຈະເຂົ້າໄປເບິ່ງພ້ອມໆກັນເລີຍເນາະ, ກົດເຂົ້າໄປເລີຍ ກໍຈະເຫັນປະມານນີ້ເນາະ, ນີ້ເຫັນປະມານນີ້ເນາະ, ທີມຊ້າຍທີມຂວາກໍວ່າກັນໄປເນາະ. ແລ້ວກໍເອົາອີກເມນູໂຕໜຶ່ງເນາະ, ຈະເປັນອົງກອນຜັງແນະນຳ, ຈະເປັນອົງກອນທີ່ເຮົາແນະນຳໂດຍຕົງເນາະ. ແລ້ວກໍເມນູສົ່ງຫຼັກຖານຢືນຢັນຕົວຕົນ, ແຈ້ງຊຳລະຍອດ e-wallet ເນາະ, ອັນນີ້ຄືຈະເປັນເມນູຂີດສາມເສັ້ນໂຕທີໜຶ່ງເນາະ, ກໍບໍ່ໄດ້ມີຫຍັງຊັບຊ້ອນເນາະ, ເບິ່ງໄດ້ ບໍ່ເຂົ້າໃຈບ່ອນໃດເນາະ ຕິດຕໍ່ມາສ່ວນຕົວ ຫຼືຈະຖາມຄົນທີ່ຮູ້ຈັກກ່ຽວກັບລະບົບໄດ້ເນາະ, ຈະເປັນທາງລາຍ CS ຂອງບໍລິສັດກໍໄດ້ ຫຼືຄົນທີ່ແນະນຳທ່ານມາຮູ້ຈັກກັບເວັບໄຊໂຕນີ້ກໍໄດ້ເຊັ່ນດຽວກັນເນາະ. ຕໍ່ມາຈະເປັນເມນູໂຕທີສອງເນາະ, ເປັນເມນູໂຕທີ່ຂີດສາມເສັ້ນຄືເກົ່າເນາະ, ກົດເຂົ້າໄປເລີຍເນາະ. ອັນນີ້ກໍຈະມີສາມເມນູຫຼັກໆເນາະ, ຈະເປັນເມນູທຳລາຍການ, ສາຍງານ ແລ້ວກະລາຍງານເນາະ. ໃນວິດີໂອນີ້ເນາະ ກໍຈະບໍ່ເນັ້ນແຕ່ລະເມນູ ແຕ່ຈະບອກແນະນຳຄ່າວໆກັນກ່ອນເນາະ, ແລ້ວສຳລັບວິດີໂອທີ່ຈະເນັ້ນ ແລ້ວກະໄລຟ໌ທີ່ຈະເນັ້ນ ກໍຈະເປັນໄລຟ໌ຕໍ່ໄປເນາະ ທີ່ເຮົາຈະໄດ້ມາອັບລົງກັນແບບນີ້ເນາະ ຢ່າງຕໍ່ເນື່ອງເນາະ ເພື່ອບໍລິການສະມາຊິກທຸກທ່ານທີ່ເຂົ້າມາໃຊ້ລະບົບເນາະ ອິດສະຫຼະໄດ້ໃຊ້ງານເປັນປະມານນີ້ເນາະ. ເມນູທຳລາຍການເປັນເມນູຫຍັງເນາະ, ກົດເຂົ້າໄປເບິ່ງນຳກັນ ກໍຈະມີ ໜຶ່ງ ຄືສະໝັກສະມາຊິກເນາະ, ຄືສະໝັກໃຫ້ຄົນໃໝ່ ກໍຄືແຈ້ງຍອດຮັບສິນຄ້າຮັກ e-wallet ກໍຈະເປັນເມນູໜຶ່ງທີ່ວ່າສາມາດສັ່ງຊື້ສິນຄ້າ ຫຼືວ່າຮັກ e-wallet ໄດ້ຜ່ານຕົວນີ້ເນາະ. ເມນູຕໍ່ໄປຈະເປັນເມນູສົ່ງຫຼັກຖານຢືນຢັນຕົວຕົນເນາະ, ຢືນຢັນ ເຮົາອາດຈະຢືນຢັນເພື່ອຮັບເງິນຈາກບໍລິສັດເນາະ, ກໍປະມານນີ້ເນາະ. ແລ້ວກໍໂອນ e-bonus ແລ້ວກໍແຈ້ງຊຳລະ e-wallet ເນາະ, ອັນນີ້ຄືເມນູທຳລາຍການ. ແລະຕໍ່ມາຈະເປັນເມນູສາຍງານເນາະ, ໂອເຄເນາະ, ກໍຈະສັງເກດເຫັນຄືກັນເນາະ, ຈະເປັນຜັງງານສະມາຊິກ ແລ້ວກໍສາຍງານເນາະ. ຜັງງານສະມາຊິກໝາຍຄວາມວ່າແນວໃດ? ກໍຈະເປັນຜັງງານລວມເນາະ, ແລ້ວກະສາຍງານກໍຈະເປັນສາຍງານປະເພດໃດ? ຈະເປັນສາຍງານທີ່ເຮົາແນະນຳ, ສາຍງານທີ່ຄົນອື່ນແນະນຳ ຫຼືວ່າສະມາຊິກທັງໝົດອີ່ຫຍັງກໍວ່າປະມານນີ້ເນາະ, ຈະບໍ່ເນັ້ນ ຈະເອົາເປັນວິດີໂອຕໍ່ໄປເນາະ ເປັນທີລະສະເຕັບ. ແລ້ວວັນນີ້ເມນູໂຕສຸດທ້າຍກໍຈະເປັນເມນູລາຍງານເນາະ, ນີ້ຈະເປັນເມນູລາຍງານໃສ່ເພື່ອຫຍັງ? ກໍເພື່ອຈະເປັນເມນູທີ່ວ່າລາຍງານປະຫວັດຕ່າງໆເນາະ, ວ່າຈະເປັນລາຍງານໂບນັດເນາະ, ລາຍງານການຄີສະໝັກ, ລາຍງານຫຼາຍໆຢ່າງເນາະ, ລາຍງານ e-wallet ເນາະ, ລາຍງານການສະຕັອກສິນຄ້າເນາະ. ກໍສຳລັບວິດີໂອນີ້ເນາະ ຫຼືວ່າໄລຟ໌ນີ້ເນາະ ກໍຈະແນະນຳຄ່າວໆກັນກ່ອນເນາະ.